ແຜ່ນເສງມືສອງ. ເລື່ອງດ້ວຍສຽງຮ້ອງຂອງຜູ້ຍິງຄົນໜຶ່ງທີ່ຟັງດູເຢັນເຍືອກ ແລະ ຊວນຂົນລຸກ. ສິ່ງນັ້ນໄດ້ຖືກບັນເລງອອກມາຈາກແຜ່ນເສງກາກາແຜ່ນໜຶ່ງທີ່ບໍ່ຮູ້ທີ່ມາ. ບົນບົກແຜ່ນເສງນັ້ນບໍ່ມີອະໄລລະບຸດເອົາໄວ້ເລີຍ. ຂະນະນັ້ນນາກາມູຣາກໍໄດ້ຖາມວ່າ ເພື່ອນຂອງເອຜູ້ເປັນເຈົ້າຂອງແຜ່ນເສງນັ້ນວ່າຈະບໍ່ຍອມໃຫ້ເອນັ້ນຄອບປີ້ແຜ່ນເສງນັ້ນໄປຈິງໆບໍ່? ໂດຍເອບອກວ່າກໍແຕ່ກອບປີ້ນເອງ, ບໍ່ເຫັນວ່າຈະມີອະໄລລະບຸດໃດ. ແຕ່ອົງຄາກຍັງຢືນຢັນຄຳເດີມວ່າຈະບໍ່ໃຫ້ຢືມ ຫຼື ຄອບປີ້ໄປໂດຍເດັດຂາດ, ເພາະມັນຈະເຮັດໃຫ້ຮູ້ສຶກວ່າຄຸນຄ່າຂອງເພງມັນລົດລົງ. ວົງເງິນຈຶ່ງໄດ້ແນະນຳເຖິງວ່າ ເທີຈະບໍ່ໄປຊື້ທີ່ຮ້ານແຜ່ນເສງເອງລະ? ສິ່ງນັ້ນນາກາມູຣາກໍໄດ້ບອກວ່າບົນບົກເພງກໍບໍ່ໄດ້ຂຽນອະໄລລະບຸດໃສ່ໄວ້ ແລ້ວຈະໃຫ້ເອຫາຊື້ໄດ້ຫຍັງໄດ້ບໍ່? ແຕ່ອົງວ່າເອງກໍໄດ້ບອກບໍ່ໄດ້ເຫັນກັນ. ແລ້ວຫຼັງຈາກນັ້ນທັງຄູ່ກໍບໍ່ມີອະໄລລະບຸດທີ່ຈະສຽງກັນອີກ ແລະ ນາກາມູຣາຈຶ່ງບໍ່ຂໍຕົວກັບ. ແລະ ເມື່ອນາກາມູຣາເດີນອອກຈາກບ້ານໄປ, ວົງຮາວກໍໄດ້ສຽງກັບຕົວເອງທີ່ລິມໜ້າຕ່າງວ່າ ແຜ່ນເສງທີ່ເອງໄດ້ນັ້ນ ມັນສຳຄັນຍິ່ງກວ່າຊີວິດຂອງເອງໄຊອີກ. ສິ່ງນັ້ນໃນຈັງຫວະທີ່ໂອວາຫັນກັບໄປມອງແຜ່ນເສງທີ່ເອງວາງໄວ້, ເອງກັບພົບວ່າມັນໄດ້ຫາຍໄປຊາຍແລ້ວໃນຕອນນີ້. ແລະ ຄົນທີ່ຂະໂມຍໄປກໍບໍ່ເປັນໃຜທີ່ໃດ, ນັ້ນກໍແມ່ນນາກາມູຣາທີ່ເພິ່ງເດີນອອກຈາກບ້ານໄປ. ພໍຮູ້ດັ່ງນັ້ນ, ວົງອາວາຈຶ່ງໄດ້ລີບວິ່ງຕາມນາກາມູຣາໄປ, ພໍຕະໂກນໄລ່ຫຼັງວ່າເອນັ້ນເປັນຫົວຂະໂມຍ. ສິ່ງນັ້ນນາກາມູຣາຮູ້ຕົວແລ້ວວ່າວົງອາວາກຳລັງວິ່ງຕາມເອມາ, ເອຈະວິ່ງໜີສຸດຊີວິດໄປພໍກັບແຜ່ນເສງທີ່ເອຂະໂມຍມາ. ເມື່ອອົງອາວາເອັນເບິ່ງວ່າຄົງຈະວິ່ງຕາມນາກາມູຣາບໍ່ທັນ, ເອຈຶ່ງຕັດສິນໃຈຫຍິບຫີນຂໍ້ທາງຂວ້າງໄປຊິງໃສ່ນາກາມູຣາຈົນລົດລົງ. ນາກາມູຣາຈຶ່ງໄດ້ບອກກັບເອວ່າກໍແຕ່ຈະຂໍຢືມເອງ, ບໍ່ເຫັນວ່າຈະຕ້ອງເຖິງຂະໜາດນີ້ເລຍ. ແຕ່ອົງອາວາກໍບໍ່ຟັງ ແລະ ພະຍາຍາມທີ່ຈະທວງແຜ່ນເສງນັ້ນຄືນ, ແຕ່ນາກາມູຣາກໍບໍ່ຍອມໃຫ້. ລົບຫີນກໍທີ່ໃຫຍ່ກວ່າກະແທກເຂົ້າໄປທີ່ໜ້າຂອງອົງອາວາຢ່າງແຮງ, ຈົນເຖິງນັ້ນລົດລົງ ແລະ ແນ່ນິ່ງໄປ. ແລະ ຫຼັງຈາກນັ້ນ ນາກຸນ ມໍລັກສະກໍໄດ້ໄປຍັງຮ້ານເຄື່ອງສຽງຫຼາຍຮ້ານ. ເອພະຍາຍາມຖາມຫາເຄື່ອງຫຼິ້ນສຽງແບບອະນາລັກທີ່ຈະໃຊ້ເປີດແຜ່ນເສງນັ້ນ. ສິ່ງນັ້ນແຜ່ນເສງທີ່ເອໄດ້ມາມັນກໍແກ່ມາກແລ້ວ, ຈຶ່ງຍາກທີ່ຮ້ານເຄື່ອງສຽງຈະມີເຄື່ອງຫຼິ້ນທີ່ເອຕາມຫາ. ຈາກນັ້ນເອຈຶ່ງໄດ້ອອກເດີນຕະເວນໄປເລື້ອຍໆ, ພໍກັບບ່ອນພຶມພຳກັບຕົວເອງວ່າເອຍາກຈະຟັງແຜ່ນເສງທີ່ມີແຕ່ເພງຂົມຂື່ນນັ້ນຈະເປັນອາຍິບຢູ່ແລ້ວ, ຈົນຈະເລີ່ມຮູ້ສຶກຫົວເສີຍ. ເພາະທັງໆທີ່ເອໄດ້ແຜ່ນເສງມາແລ້ວ, ແຕ່ກໍດັນບໍ່ມີເຄື່ອງຫຼິ້ນ. ໃນຈັງຫວະທີ່ເອກຳລັງນຶກເສຍດາຍ, ຈຸດໆ ເອກົດບັງເອີນເດີນໄປເຈີກັບຮ້ານຂາຍແຜ່ນເສງນຳຂຽນມືສອງ. ສິ່ງນັ້ນ ພໍເອເຂົ້າໄປຄຸຍກັບເຈົ້າຂອງຮ້ານ, ໂດຍເອບອກວ່າເອຢາກຈະຂໍຢືມເຄື່ອງຫຼິ້ນເພື່ອເປີດແຜ່ນເສງຂອງເອ. ແຕ່ເມື່ອເຈົ້າຂອງຮ້ານເຫັນຊອງທີ່ໃສ່ແຜ່ນເສງນັ້ນ, ເຂົາກໍໄດ້ລີດຄວາມອັນສູງຂອງເອ, ເອົາແຜ່ນເສງຈາກເອ, ບອກວ່າເອໄດ້ແຜ່ນເສງນັ້ນມາຈາກໃຜ, ເພາະເຂົານັ້ນຈັບໄດ້ວ່າແຜ່ນເສງນັ້ນແມ່ນແຜ່ນເສງທີ່ຢູ່ໃນຊຸດສະສົມຂອງຮ້ານ, ຈົນກະທັ່ງມີຄົນຂະໂມຍມັນໄປ, ແລະ ເຂົາກໍໝັ້ນໃຈວ່າເຮົາຈະຕ້ອງເປັນຫົວຂະໂມຍຄົນນັ້ນແນ່ໆ. ແຕ່ລາມູຣາກຍັງບອກວ່າ ຄລາວ ກ່ອນທີ່ເຈົ້າຂອງຮ້ານຈະເຂົ້າຢືນຢຸດເພື່ອແຍ່ງແຜ່ນເສງຈາກເອ, ພໍກັບບອກວ່າແຜ່ນເສງແຜ່ນນັ້ນມີແຕ່ແຜ່ນດຽວໃນຍີ່ປຸ່ນເຊີນະ. ຊີວິດຂອງເຂົາກໍສ່ຽງດີກວ່າຊີວິດຂອງເຂົາໄຊອີກ. ແລ້ວພໍເຫັນທ່າຈະບໍ່ດີນັກກໍໄດ້ກະຊາກແຂນຕົວເອງເລີຍວິ່ງໜີອອກຈາກຮ້ານໄປ. ແຕ່ເຖິງຢ່າງນັ້ນ ເອກໍຍັງໂດນເຈົ້າຂອງຮ້ານວິ່ງລີບຕາມຢ່າງບໍ່ລົດລາ. ເອຈຶ່ງຕ້ອງລີບວິ່ງເຂົ້າໄປຫຼົບຍັງຮ້ານອາຫານແຫ່ງໜຶ່ງ. ສິ່ງນັ້ນໃນຮ້ານນັ້ນຖືກຈັດແຕ່ງຂຶ້ນແບບວິນເທຈ, ມີແຜ່ນເສງແກ່ປະດັບຕາມຜັນຫຼັງຮ້ານ. ອີກທັງເອກໍຍັງໄດ້ຍິນສຽງເພງທີ່ດັງອອກມາຈາກລຳໂພງຮ້ານ. ສິ່ງນັ້ນແມ່ນເພງທີ່ກາມາ. ເອຈຶ່ງໄດ້ຖາມກັບເຈົ້າຂອງຮ້ານວ່າເພງທີ່ເປີດຢູ່ນັ້ນຖືກເປີດຈາກວິທະຍຸຫຼືເປົ່າບໍ? ແລະ ກໍເໝືອນຈະເປັນໂຊກດີຂອງເອ ເມື່ອເຈົ້າຂອງຮ້ານບອກວ່າເພງດັງກໍຖືກເປີດຈາກເຄື່ອງຫຼິ້ນແຜ່ນເສງແບບອະນາລັກທີ່ເອກຳລັງຕາມຫາຢູ່. ເອຈຶ່ງໄດ້ຄ່ອຍກັບເຈົ້າຂອງຮ້ານເພື່ອຈະເປີດແຜ່ນເສງຂອງເອ ແລະ ເມື່ອແຜ່ນເສງໄດ້ຖືກເປີດ, ສຽງຮ້ອງອັນຂົມຂື່ນ ແລະ ຊວນຂົນລຸກກໍຖືກຂັບຮ້ອງຂຶ້ນ. ສິ່ງນັ້ນເຮັດໃຫ້ລູກຄ້າຊາຍຄົນໜຶ່ງເຖິງກັບສະດຸ້ງເມື່ອໄດ້ຍິນ. ເມື່ອເຂົ້າສ່ວນໃນຝັ່ງຂອງນາກາມູຣາເອງກໍໄດ້ຫຼັບຕາລົງ, ໄດ້ຟັງສຽງຮ້ອງເລື່ອງຢ່າງກັບຕົກຢູ່ໃນພາວະ, ລວມທັງເຈົ້າຂອງຮ້ານອີກຄົນທີ່ຫຼັບຕາລົງ ແລະ ເຄລິມໄປກັບສຽງຮ້ອງທີ່ກໍກັງວານໄປທົ່ວຮ້ານ. ແລ້ວພາບກໍໄດ້ແສດງໃຫ້ເຫັນນັກຮ້ອງຍິງເຈົ້າຂອງບົດເພງທີ່ເມື່ອກັບເອນັ້ນຖືກທຳລາຍໂດຍເມືອງຕົວຂອງເອທີ່ຟົກຊ້ຳໄປໝົດ, ອີກທັງຍັງມີລອຍດອນແທນທີ່ທ້ອງຈົນເລືອດນັ້ນແຫຼ ອາບ. ເອນັ້ນນອນຕາຍຈົມກອງເລືອດຢູ່ໃນຫໍທີ່ເອໃຊ້ອັດສຽງຂັບຮ້ອງຢູ່ເປັນປະຈຳ. ດວງຕາຂອງເອນັ້ນເຫຼືອງຂຶ້ນຈົນເຫັນເສັ້ນເລືອດຝອຍຈັດຈຳນວນຫຼາຍໃນຕາຂອງເອ. ດູເໝືອນວ່າເອນັ້ນຖືກຊ້ຳຈົນຕາຍຢ່າງຖ່ອມທົນ. ແລະເມື່ອສຽງຂັບຮ້ອງນັ້ນໄດ້ຈົບລົງ, ທຸກຄົນໃນຮ້ານກໍໄດ້ເດີນມາຍັງແຜ່ນສຽງ, ດ້ວຍລູກຄ້າຊາຍໄດ້ບອກວ່າຕອນນັ້ນຮູ້ຈັກສຽງຂັບຮ້ອງນັ້ນ, ມັນແມ່ນສຽງເຄາະແຫ່ງຄອລາເບລ. ສິ່ງນັ້ນແຜ່ນສຽງທີ່ເອໄດ້ມານັ້ນ, ມັນກໍມາຈາກເລື່ອງທີ່ໜ້າເຫຼືອເຊື່ອ, ເພາະແຜ່ນສຽງແຜ່ນນັ້ນໄດ້ຖືກບັນທຶກໄວ້ຫຼັງຈາກຄົນທີ່ຂັບຮ້ອງນັ້ນເສຍຊີວິດໄປແລ້ວ. ອີກທັງເລື່ອງທີ່ບໍ່ມີອະໄລລະບຸໃສ່ບົນຊອງກັບທີ່ເປີດ, ມັນເລີ່ມກາຍເປັນເພງນີ້ແທ້, ຟັງແລ້ວແປກ ແລະເຂົາເຈົ້າໄດ້ຍິນຂ່າວລືວ່າ ເພງທີ່ຮ້ອງອອກມານັ້ນແມ່ນເພງຈາກກຸ່ມອື່ນ ຫຼືຈາກຊີວິດຫຼັງ, ແຕ່ຂ້ອຍບໍ່ຮູ້ວ່າເປັນຫຍັງເມື່ອໃຜຟັງເພງນັ້ນ, ນາງສາມາດເຮັດຫຍັງໄດ້ຕາບໃດທີ່ນາງມີບັນທຶກຢູ່ໃນຄອບຄອງຂອງລາວ. ຄຸນມາລາດຮູ້ສຶກວ່າຖ້ານາງຢູ່ໃນຮ້ານນາງຈະບໍ່ປອດໄພ, ດັ່ງນັ້ນນາງຈຶ່ງຕັດສິນໃຈແລ່ນໜີ ແລະລູກຄ້າຜູ້ຊາຍໃນຮ້ານຈະທຳຮ້າຍນາງ. ຕິດຕາມນາງອອກມາເພາະວ່າລາວຢາກໄດ້ບັນທຶກເຊັ່ນກັນ. ແຕ່ໃນຂະນະນັ້ນມັນຄືກັບການຫຼົບໜີຈາກສິລະປະຂອງແຂກ. ເມື່ອໃດກໍຕາມທີ່ຄາມີແລ່ນໜີຈາກຜູ້ຊາຍໃນຮ້ານ, ລາວຕ້ອງພົບກັບເຈົ້າຂອງຮ້ານບັນທຶກ. ກະຕາໄດ້ຕິດຕາມນາງ, ສະນັ້ນນາງຕັດສິນໃຈແລ່ນໄປທິດທາງອື່ນ, ແຕ່ເຈົ້າຂອງຮ້ານບັນທຶກແລ່ນຕາມຫຼັງຂອງນາງໄດ້ສັງເກດເຫັນຮູບຂອງເຂົາຖືບາງສິ່ງບາງຢ່າງ, ເຂົາຄິດວ່າມັນແມ່ນທະນາຍຄວາມທີ່ເຊື່ອງໄວ້, ແຕ່ໃນເວລາທີ່ລາວໄດ້ດຶງຜ້າໄປ, ລາວໄດ້ພົບເຫັນສົບຂອງງອງ ຜູ້ນາກາມູຣາໄດ້ຂ້າ ແລະ ເຊື່ອງໄວ້. ໃນເວລານັ້ນ, ນາກາມູຣາ ເຊິ່ງພະຍາຍາມປີນໄມ້ເພື່ອໜີໄປອີກດ້ານໜຶ່ງ, ໄດ້ແລ່ນເຂົ້າໄປໃນພໍ່ຂອງລາວ ແລະ ລູກຄ້າຜູ້ຊາຍທີ່ຕິດຕາມນາງ, ເຊິ່ງເຮັດໃຫ້ນາງຕົກໃຈຫຼາຍ ແລະ ລົ້ມລົງຢ່າງໜັກ. ບັນທຶກທີ່ນາງໄດ້ປີນຂຶ້ນ, ຢ່າງໃດກໍຕາມ, ບັນທຶກໄດ້ຫຼຸດລົງຈາກມືຂອງນາງ ແລະ ລົງຈອດຢູ່ຕໍ່ໜ້າລູກຄ້າຜູ້ຊາຍກ່ອນທີ່ລາວຈະສາມາດເກັບມັນຂຶ້ນ. ແລະ ສຽງເພງຈາກໂລກຫຼັງຄວາມຕາຍກໍໄດ້ດັງຂຶ້ນອີກຄັ້ງ, ພໍ້ກັບພາບໂສກນາດກະຕິຈາກແຜ່ນສຽງແຄ່ເພີງແຜ່ນດຽວ. ເມືອງບໍ່ມີຖະໜົນ. ເປີດເລື່ອງມາກັບການບັນລະຍາຍເຖິງທິດສະເຫຼີນອາຣິສໂຕເຕິນ ທີ່ວ່າດ້ວຍການກະຊິບທີ່ຫູຄົນຕອນເຮົາ ແລະ ກໍຈະເຮັດໃຫ້ຄົນທີ່ກະຊິບໄປປາກົດໃນຝັນໄດ້ ແລະ ກໍສາມາດຕິດຕໍ່ກັບຈຳຄວາມຝັນນັ້ນໄດ້ອີກດ້ວຍ. ສິ່ງທີ່ຄຣິຈິຈິໂມໂຕະໄດ້ໃຊ້ວິທີນີ້ເພື່ອຈະເຂົ້າໄປໃນຝັນຂອງໄຊໂກ ສາວທີ່ເຂົ້າໄປສະດວກສຸດ, ເພາະໃນຝັນນັ້ນໄຊໂກໄດ້ຖາມເຂົາວ່າເທົ່າໃດເຂົາຈຶ່ງບໍ່ມາບອກກັບເອຕົງໆ. ເຂົາຈຶ່ງໄດ້ບອກເອວ່າເຂົານັ້ນບໍ່ກະລ້າ ແລະ ບໍ່ມີຄວາມເໝັນໃຈ, ແຕ່ເຂົາກໍຍັງຢືນຢັນວ່າເຂົານັ້ນຊອບເອຈິງໆ. ເພາະໄຊໂກໄດ້ຍິນແບບນັ້ນ, ເອຈຶ່ງບອກໃຫ້ເຂົາໄປບອກກັບເອຕົງໆທີ່ໂຮງຮຽນພະລະອິດສະດວກສຸດໆ, ເຊິ່ງເຂົາກໍໄດ້ສັນຍາກັບເອ. ແຕ່ກ່ອນອື່ນ, ເຂົາກໍຢາກໃຫ້ເອນັ້ນຮັບຂອງຂວັນທີ່ເປັນແຫວນຮູບຫົວໃຈຈາກເຂົາກ່ອນ. ແຕ່ໃນລະດັບບົດສົນທະນາຂອງເຂົາ ແລະ ເອທີ່ກຳລັງດຳເນີນໄປ, ຈູດໆກໍມີສຽງຊາຍປິດສະໜາຄົນໜຶ່ງໄດ້ຫົວເຮັດຂຶ້ນ, ໄດ້ເພີ່ມຄວາມສັບສົນຂອງຊາຍນັ້ນໄດ້ປາກົດຕົວອອກມາ ພໍ້ກັບບອກວ່າພວກເຂົາທັງຄູ່ຊ່າງດູໜ້າເວດນາຊາຍຈິງໆ. ເພາະເຫັນຢ່າງນັ້ນ ໄຊໂກສະໜິດຖາມອອກໄປວ່າເຂົານັ້ນເປັນໃຜ, ເຊິ່ງຊາຍປິດສະໜາກໍໄດ້ບອກວ່າເຂົານັ້ນແມ່ນຈັກຈອມເຊືອດ, ອີກທັງກໍຍັງປະກາດກະລ້າວວ່າເຂົາຈະທີ່ວ່າທັງຄູ່ນີ້ຕາຍຕົກໄປຊາຍດົງກະວ່າຈະລົງມືສັນຕິວິທີຫຼັງລຳຕົວຂອງຄິຊິໂມໂຕະ ຈົນທຳໃຫ້ໄຊໂກສະນັ້ນສະດຸ້ງຕື່ນຈາກຄວາມຝັນດ້ວຍຄວາມຕົກໃຈ. ເຊິ່ງພໍເອຕື່ນຂຶ້ນມາ, ເອກໍຄິດໄປວ່າມັນກໍຄົງເປັນເພີງແຕ່ຝັນລຳ. ແຕ່ວ່າຂໍ້ກັນນັ້ນ ເອກັບສັງເກດເຫັນລອງແຫວນຂອງທິທິໂມໂຕະທີ່ວາງຢູ່, ມັນຈຶ່ງທຳໃຫ້ເອສົງເສຍວ່າລອງຈາກຄວາມຝັນທໍໄມທຳໃຫ້ມາໂຜລອຍຢູ່ຄໍເອ, ແຖມແຫວນຮູບຫົວໃຈກໍໄດ້ຫາຍໄປຊາຍດົງ. ໃນວັນຖັດມາ, ອິຊິໂມໂຕະກໍຖືກເພາະເປັນສົບທີ່ຖືກແທງຢູ່ຂໍ້ຖະໜົນ ໂດຍບໍ່ມີໃຜຮູ້ຕົວຄົນລຳ. ແຕ່ມັນກໍມີຄຳຖາມທີ່ຍັງຄົງຄ້າງຄາໃນໃຈເອ, ເພາະໃນເມື່ອຄຣິດທິໂມໂຕະຖືກຄິດວ່າແຕ່ເຮືອນນັ້ນຫາຍໄປໃສກັນແລ້ວ, ຊາຍປິດສະໜາໃນຝັນທີ່ບອກວ່າຕົວເອງນັ້ນຊື່ຈັກຈອບເຊືອດຄົນນັ້ນ ຈະເປັນຄົນລຳຮືບໆບໍ່? ຫຼັງຈາກທີ່ອາລິສໂທເຕືອນນັ້ນ, ເອກໍຮັບຮູ້ໄດ້ວ່າເຫດການທີ່ໜ້າຂົນລຸກກຳລັງລໍເອຢູ່. ຊຶ່ງໃນເຢັນວັນນັ້ນເອງທີ່ໄຊກໍທັນໝົດຄວາມອົດທົນກັບຄົນໃນຄອບຄົວ, ເນື່ອງຈາກພາລະບັດການແປກແຕກຂອງພວກເຂົາທີ່ຊອບແອບດູເອ. ເອຈຶ່ງໄດ້ລະເບີດອາລົມໃສ່ທຸກຄົນ ແລະ ຕະຄອກອອກໄປວ່າພວກເຂົານັ້ນເປັນບ້າອະໃດທີ່ມາຄອຍຈັບຕາດູເອຢູ່ຕອນທຸກເວລາ, ເຊິ່ງດຸດັດສົດໆ, ສິ່ງທີ່ບໍ່ມີຄວາມຈິງສຽງດຽວກັນວ່າພວກເຂົາບໍ່ເຄີຍທຳເລື່ອງອະໃດແບບນັ້ນ. ເລື່ອງສິ່ງທີ່ຮູ້ວ່າອະໃດເປັນອະໃດກໍບອກໃຫ້ພວກເຂົາເລີກແອບດູຫ້ອງເອໄດ້ແລ້ວ, ແຕ່ທຸກຄົນໃນຄອບຄົວກໍຍັງປະຕິເສດສຽງແຂງວ່າບໍ່ໄດ້ແອບດູເອ. ເອຈຶ່ງໄດ້ກັບຂຶ້ນຫ້ອງໄປ ຫຼື ໄດ້ມາສັງເກດດູຕ່າງໆທີ່ຖືກຈອດຢູ່ເຕັມຜະໜັງຫ້ອງ ແລະ ເຖິງແມ່ນເອຈະພະຍາຍາມປິດ ແລະ ອຸດມັນໄວ້, ແຕ່ມັນກໍມີຮູໃໝ່ເກີດຂຶ້ນຢູ່ຕອນໆ ຈົນເອຕ້ອງຫາເທບກາວມາປິດທໍ່ເອໄວ້. ແຕ່ເຖິງຢ່າງນັ້ນມັນກໍຍັງບໍ່ໄວທີ່ຈະມີຄົນໃຊ້ປາກກະລິບ ຫຼື ດິນສໍທະລຸດເຂົ້າມາອີກ, ແຖມຍັງໃຫຍ່ນິ້ວເຂົ້າມາທຳໃຫ້ເປັນຮູໃຫຍ່ຂຶ້ນ. ໄຊເກີດທີ່ທົນບໍ່ໄຫວ, ເອຈຶ່ງປັ່ນທຸບໄປຈາກນິ້ວນັ້ນຈົນເກີດສຽງຫໍດັງຂຶ້ນດ້ວຍຄວາມເຈັບປວດ. ແຕ່ໃນຂະບວນດຽວກັນ, ພໍ່ ແລະ ແມ່ກໍຍັງຄົງເປີດປະຕູແง้ມແອບດູເອຢູ່, ຈົນເອນັ້ນຕ້ອງລີບປິດປະຕູໄປ. ຈາກນັ້ນເອກໍໄດ້ຫາຈິກກັນມາກາງໄວ້ກັບຫ້າງຫ້ອງ, ເພາະຢ່າງໜ້ອຍໆເອກໍຈະໄດ້ມີສະຖານທີ່ເປັນສ່ວນຕົວບໍບໍ. ແຕ່ທວ່າພໍໃກ້ທຸງ 3 ຈູ່ໆກໍເກີດສຽງດັງຂຶ້ນບົນເພດານຫ້ອງເອ, ເຊິ່ງສຽງນັ້ນມັນທຳໃຫ້ໄຊໂກສະຕອນຕື່ນຂຶ້ນມາດູ ແລະ ຕຽມຕົວທີ່ຈະເອົາຄືນ, ໂດຍເອໄດ້ຮີບໃບຄວງມາໄວ້ກັບມື ແລະ ເພິ່ງໃບບໍ່ນານ, ຝາເພດານກໍຖືກເຈີດເຂົ້າມາ. ໄຊໂກຈຶ່ງຕັດສິນໃຈໃຊ້ໃບຄວງແທງເຂົ້າໄປໃນຮູ, ເຊິ່ງທັນທີເອແທງເຂົ້າໄປກໍເກີດສຽງຫໍຂອງໃຜສັກຄົນດັງຂຶ້ນ, ພໍກັບສຽງກລິ້ງໄປມາບົນເພດານ. ເມື່ອກັບລູກໄຟຄວງນ້ຳແຫ້ງໄປໂດນບາງສ່ວນຂອງຮ່າງກາຍ, ເຊິ່ງໃນເຊົ້າວັນຕໍ່ມາ ເອກໍໄດ້ສັງເກດເຫັນເມື່ອວ່າພໍ່ນັ້ນໂດນອະໃດແທງຂີ້ຕາຈົນຕ້ອງປິດເອົາໄວ້, ແຕ່ພໍ່ກໍບອກວ່າແຄ່ຝຸ່ນນັ້ນເຂົ້າຕານິດໜໍ່, ເພາະພໍ່ກັບຝັ່ງຂອງທີ່ຊາຍທີ່ນີ້ຕ້ອງຫັນຜ້າເອົາໄວ້ເມືອກດອນອຸບັດເຫດ, ແຕ່ເຂົາກໍແກ້ຕ່າງວ່າເປັນຜົນມາຈາກຄາບຮຽນພະລະມາວານ. ແຕ່ທັງທີ່ເອຮູ້ວ່າພໍ່ ແລະ ພີ່ຊາຍນັ້ນໄດ້ໂກຫົກ, ເພາະໄດ້ແຜ່ລະມາຕອນທີ່ພະຍາຍາມທີ່ຈະແອບດູເອ. ຈຸດໃດທີ່ສຸດເອກໍທົນກັບຄົນໃນຄອບຄົວບໍ່ໄຫວ, ເອຈຶ່ງຕັດສິນໃຈໜີອອກຈາກບ້ານ ແລະ ຄິດທີ່ຈະໄປພັກຢູ່ກັບຄຸນປ້າສັກໄລຍະໜຶ່ງ, ເຊິ່ງເມືອງທີ່ປ້າຂອງເອຢູ່ນັ້ນມີຊື່ວ່າເມືອງໂຄຊາໂຕດ. ແຕ່ທວ່າພໍເອໄປດູຍັງບໍ່ລອດໆ, ບໍ່ມີລົດເມທີ່ຈະໄປຍັງເມືອງນັ້ນເລີຍ. ເອຈຶ່ງຕັດສິນໃຈທີ່ຈະອອກເດີນເທົ້າໄປແທນ. ແລ້ວໄຊໂກກໍເດີນໄປເລື້ອຍໆ ໂດຍບໍ່ຮູ້ເລື່ອງວ່າຈະໄດ້ເດີນມານານແຄ່ໃດແລ້ວ, ຈົນກະທັ່ງເອເດີນໄປຈອກກັບຂໍ້ກັບທາງຜ່ານ. ສິ່ງນັ້ນມັນທຳໃຫ້ເອນັ້ນສົງໄສວ່າເອນັ້ນຈຳໄດ້ຫຼັງໆວ່າແຖວນີ້ແຕ່ກ່ອນມັນເຄຍມີຖະໜົນ, ແຕ່ຫຳເມື່ອໃດຕອນນີ້ກັບກຽບເປັນບ້ານຄົນ ແລະ ທາງຕັນເຕັມໄປໝົດ. ເອຈຶ່ງໄດ້ລອງເດີນຜ່ານໄປອີກຊອຍ ແລະ ກໍຍັງພົບເຈີກັບຊອຍຕັນ. ເອຈຶ່ງຕັດສິນໃຈທີ່ຈະເດີນໄປຍັງຖະໜົນໃຫຍ່ແທນ, ສິ່ງທີ່ເພິ່ງເອໄດ້ເດີນພົ້ນອອກມາທີ່ຖະໜົນໃຫຍ່, ເອກໍຈອກກັບສິ່ງກໍ່ສ້າງຂວາງທາງຢູ່. ຈາກນັ້ນເອກໍເລີ່ມສັງເກດເຫັນອະໃດແປກໆຫຼາຍຂຶ້ນທຸກທີ, ທັງຮ້ານທີ່ຂາຍໜ້າກາກ ແລະ ຜູ້ຄົນທີ່ສັນຈອນໄປມາຕ່າງພາກັນໃສ່ໜ້າກາກກັນທັງໝົດ. ແຕ່ໃນຈັງຫວະທີ່ເອກຳລັງສົງໄສຢູ່ນັ້ນ, ກໍມີຊາຍປິດສະໜາຄົນໜຶ່ງເດີນເຂົ້າມາທັກເອ ແລະ ຖາມວ່າເອນັ້ນກຳລັງຫຼົງທາງຢູ່ບໍ່, ສິ່ງທີ່ເອກໍບອກເຂົາວ່າເອກຳລັງຫາທາງເຂົ້າໄປຍັງເມືອງໂຄຊາໂຕດ ແລະ ຊາຍປິດສະໜາຈຶ່ງໄດ້ອາສທີ່ຈະນຳທາງເອ ໂດຍໃຫ້ເອນັ້ນເດີນຕາມເຂົາໄປ. ແຕ່ໃນເສັ້ນທາງທີ່ຊາຍປິດສະໜາພາເອເດີນລັດລອດຂຶ້ນໄປນັ້ນ, ມັນກໍຕ້ອງເດີນຜ່ານບ້ານຜູ້ຄົນທີ່ໃສ່ໜ້າກາກເອົາໄວ້ທຸກຫຼັງ, ເໝືອນກັບເມືອງທີ່ເອຈະເຂົ້າໄປນັ້ນ ບໍ່ມີແມ່ນແຕ່ຖະໜົນ, ຈຶ່ງຈຳເປັນຈະຕ້ອງອາໄສເດີນຜ່ານບ້ານຂອງຄົນອື່ນຂຶ້ນໄປ ແລະ ດູເໝືອນວ່າເຈົ້າຂອງບ້ານທຸກຫຼັງກໍຍິນຍອມແຕ່ໂດຍດີ, ຈົນກະທັ່ງເຂົາພາເອໄປຢຸດຢູ່ທີ່ບ້ານຫຼັງໜຶ່ງ ທີ່ບໍ່ຍອມເປີດປະຕູບ້ານໃຫ້ຄົນອື່ນເດີນຜ່ານໄປມາເໝືອນກັບບ້ານຫຼັງອື່ນເອີງ. ສິ່ງນັ້ນເປັນເຫດທຳໃຫ້ລົມຄົນທີ່ສວມໜ້າກາກສາກັນໄປຢືນອອກຢູ່ທີ່ປະຕູບ້ານຫຼັງນັ້ນ ເພາະວ່າໄປຕໍ່ບໍ່ໄດ້, ເພື່ອຈຶ່ງໄດ້ຊ່ວຍກັນທັງປະຕູເຂົ້າໄປ ແລະ ເຂົ້າທຳຮ້າຍຄົນໃນບ້ານຫຼັງນັ້ນ ກ່ອນຈະຈັບມັດຕົວເອົາໄວ້. ໄຊໂກທີ່ທົນດູບໍ່ໄດ້, ເອຈຶ່ງໄດ້ເດີນລອບອອກມາ ກ່ອນທີ່ເອຈະກັບເຂົ້າໄປຊ່ວຍແກ້ມັດໃຫ້ກັບເຈົ້າຂອງບ້ານຫຼັງນັ້ນ ແລະ ໄດ້ດູຂໍ້ມູນເກີດກັບຄວາມແປກປະຫຼາດຂອງເມືອງດັ່ງກ່າວວ່າເປັນເມືອງທີ່ບໍ່ມີຖະໜົນ, ຈຶ່ງຈຳເປັນຈະຕ້ອງໃຊ້ບ້ານທຸກຫຼັງໃນເມືອງນີ້ເປີດປະຕູໄວ້ໃຫ້ຄົນຜ່ານໄປມາ. ແຕ່ກໍກັບເຫັນວ່າຊ່ວງຫຼັງໆມັນເລີ່ມເຫຼືອຫຼາຍຂຶ້ນເລື້ອຍໆ, ເພາະທຸກຄົນກໍຫງຸດຫງິດກັນໄປໝົດ, ເພາະບັນຫາໃຫຍ່ສຸດກໍຄືການຂາດຄວາມເປັນສ່ວນຕົວ. ຈາກນັ້ນເຈົ້າຂອງບ້ານຈະໄດ້ຖາມເອວ່າສະນັ້ນມາທີ່ເມືອງນີ້ທຳໃຫ້ໄຊໂກຈຶ່ງໄດ້ບອກວ່າສະນັ້ນຫາປ້າທີ່ຢູ່ບອກສາມຂອງເມືອງ, ເພາະພວກເຂົາຈຶ່ງໄດ້ບອກທາງໃຫ້ກັບເອ ໂດຍຖ້າເອເດີນລອດຖະໜົນໄປກໍຈະຈອກແມ່ນ້ຳ ແລະ ພໍເຂົ້າສະພານໄປກໍຈະເຈ. ແຕ່ເຂົາກໍໄດ້ເຕືອນເອໃຫ້ລະວັງຕົວໄວ້ ເພາະແຖບທີ່ເອກຳລັງຈະໄປນັ້ນມັນອັນຕະລາຍຫຼາຍ, ອີກທັງຍັງມີພວກທີ່ບໍ່ປົກກະຕິອາໄສຢູ່ຊຸກຊຸມ, ແຖມອາຊະຍາກຳກັບຄາດຕະກອນຕໍ່ເນື່ອງກໍຢູ່ຫຼາຍ. ກໍໄຊກໍໄດ້ຍິນແບບນັ້ນ, ເອທີ່ສະໜິດກັບຄຸນປ້າຢູ່ແລ້ວ ຈຶ່ງລີບຂໍຕົວລາເພື່ອອອກເດີນທາງໄປຍັງບ້ານປ້າຂອງເອ, ເພາະເອເອງກໍເປັນຫວ່າງປ້າຂອງເອຫຼາຍ. ແຕ່ຖ້າເປັນໄປຕາມທີ່ຈ້ຳຂອງບ້ານນັ້ນບອກ, ເອກໍຢາກຈະເຂົ້າໄປຊ່ວຍຄຸນປ້າຂອງເອໃຫ້ອອກມາຈາກທີ່ນັ້ນ. ກ່ອນປ່ອນພວກເຂົາຈຶ່ງບໍ່ແນະໃຫ້ເອຕ້ອງໃສ່ໜ້າກາກເຂົ້າໄປດ້ວຍ ເພື່ອໃຫ້ກົມກືນກັບຄົນທີ່ນັ້ນ. ແຕ່ລະຫວ່າງທີ່ເອເດີນເຂົ້າໄປໃນນັ້ນ, ມັນກໍເໝືອນມີແຕ່ພວກອັນທະພານ, ແຕ່ຄົນທີ່ບໍ່ໜ້າໄວ້ວາງໃຈເຕັມໄປໝົດ, ແຕ່ເອກໍກັດຟັນທຳໃຈກະລາດເດີນເຂົ້າໄປຈົນເຖິງທາງຂ້າມສະພານ. ສິ່ງນັ້ນກໍໝາຍເວັ້ນວ່າບ້ານຂອງເອນັ້ນກໍຢູ່ອີກບໍ່ໄກ, ແຕ່ເອກໍຍັງຮູ້ສຶກໃຈຄອບບໍ່ດີ ເພາະສາຍຕາທີ່ຖືກຈ້ຳມາຈາກຫຼາຍໆຄົນທີ່ເອເດີນຜ່ານ, ຈົນໃນສຸດທ້າຍ ເອກໍໄດ້ມາເຖິງຍັງບ້ານປ້າຂອງເອ. ໄຊກໍພະຍາຍາມແຄ່ຫຼີກປ້າດ້ວຍຄວາມເປັນຫວັງ, ແຕ່ພໍເອໄດ້ຍິນສຽງປ້າທີ່ດັງແວວອອກມາ, ເອກໍຮູ້ສຶກໂລ່ງໃຈ ແລະ ດີໃຈຢ່າງບອກບໍ່ຖືກ. ແຕ່ທວ່າເມື່ອປ້າໄດ້ເປີດປະຕູອອກມາ, ປ້າທີ່ໄຊກໍໄດ້ເຫັນ, ມັນກໍທຳໃຫ້ເອນັ້ນຮູ້ສຶກແປກປະຫຼາດໄມ້ນ້ອຍ. ເມື່ອຄຸນປ້າໄວ 40 ຍ່າງ 50 ໄດ້ຍິນໂພດທ່າ ແລະ ໄຊທູບີຊອກມາຕ້ອນຮັບເອ, ອີກທັງກໍຍັງຖາມເອວ່າ ຄຸນປ້າຢ່າງເດີງຊ່ວຍຢູ່ໃສບໍ່ລະ? ຈາກນັ້ນເຂົາເຈົ້າກໍນັ່ງລົມກັນວ່າ ໄຊຄອນທີ່ຖາມວ່າເກີດຫຍັງຂຶ້ນຢູ່ບ່ອນນັ້ນ, ໂດຍບອກນາງວ່າເພາະເປັນຫ່ວງນາງຈຶ່ງມາທີ່ນີ້ໝົດ. ແຕ່ນາງຍັງສົງໄສວ່ານາງເປັນຫ່ວງຫຍັງຕ້ອງຢູ່ຄົນດຽວໃນບ່ອນທີ່ເປັນແບບນີ້. ຫຼັງຈາກໄດ້ຍິນກໍຫົວໃຈບໍ່ໄດ້ ແລະ ກໍອະທິບາຍໃຫ້ໄຊໂກຟັງວ່າ ສິ່ງທຳອິດທີ່ເມືອງນີ້ມີກົດລະບຽບບ້າແບບນັ້ນ, ຂ້ອຍຮູ້ສຶກບໍ່ສະບາຍ ແລະ ເກືອບຕາຍໃນເວລານັ້ນ, ຂ້ອຍຈຶ່ງປິດໄປປະຕູເຮືອນຂອງຂ້ອຍ. ມັນຢູ່ເທິງຊັ້ນສອງສະເໝີ, ແຕ່ເຖິງປານນັ້ນ ປະຕູກໍຍັງແຕກຢູ່. ແລະ ຂ້ອຍບອກຄົນນັ້ນວ່າ ຂ້ອຍສັງເກດເຫັນເມື່ອຂ້ອຍເບິ່ງຮອບວ່າມີຮູຢູ່ທົ່ວຝາ ແລະ ເພດານ, ເພາະຄົນເຫຼົ່ານີ້ໃຊ້ມັນເພື່ອລັກເຂົ້າໄປ. ດຽວນີ້ເຂົາເຈົ້າອາດຈະລັບເບິ່ງປ້າຢູ່ບ່ອນແບບນີ້ ແລະ ຮັກສາຄວາມເປັນສ່ວນໂຕມັນບ້າ, ເພາະເປັນແບບນັ້ນ ປ້າຈຶ່ງຕ້ອງເປີດ ແລະ ຖອດເສື້ອຜ້າອອກ ແລະ ແນະນຳໃຫ້ເພິ່ນໃສ່ໜ້າກາກຂວດ ແລະ ບອກນາງໃຫ້ເອົາໜ້າກາກອອກໄປ ແລະ ເອົາໄປ. ພວກເຂົາມີຜິວໜັງທີ່ສວຍງາມພ້ອມກັບປ້າ. ເມື່ອໄຊເກົາໄດ້ຍິນດັ່ງນັ້ນ, ໄຊເກົາຮູ້ສຶກຜິດຫວັງທີ່ສຸດຂອງປ້າ, ເພາະວ່ານາງຮູ້ສຶກວ່າປ້າຂອງນາງບໍ່ແມ່ນປ້າດຽວກັນທີ່ນາງເຄີຍຮູ້ຈັກ, ແຕ່ປ້າເວົ້າວ່ານາງໄດ້ເປີດໃນລະຫວ່າງການສົນທະນາ. ຜູ້ຄົນຍ່າງຜ່ານ, ຍ່າງເຂົ້າອອກນອກປະຕູ ແລະ ປ່ອງຢ້ຽມ, ທຳທ່າເວົ້າຕະຫຼົກ, ແຕ່ຍ້ອນປ້າບໍ່ສາມາດຊັກຊວນໃຫ້ໄປເຮັດໃນສິ່ງທີ່ປ້າເຮັດ, ປ້າຈຶ່ງບໍ່ສົນໃຈ ແລະ ຫັນໄປປ້ຳໝາກປຸມແທນ. ໄຊກ້ວຍເຕີຍທີ່ເຫັນປ້າຂອງເອນັ້ນແບກໄປເປັນຢ່າງຫຼາຍ, ເອຈຶ່ງພູດອອກມາວ່າ ປ້າຂອງເອໃນຕອນນີ້ຕ້ອງເສຍສະຕິໄປແລ້ວແນ່ໆ. ມັນຈຶ່ງທຳໃຫ້ປ້ານັ້ນເລີ່ມຮູ້ສຶກໂມໂຫ ແລະ ບອກວ່າ ເປັນແຕ່ເດັກແທ້ໆ ຈະໄປຮູ້ເລື່ອງອະໄລຂອງຜູ້ໃຫຍ່ກັນ. ອີກທັງກໍຍັງບອກໃຫ້ເອນັ້ນຫຸບປາກ ແລະ ຖອດເສື້ອຜ້າອອກໄດ້ແລ້ວ, ເພາະຖ້າເອບໍ່ຍອມຖອດເອງ, ໂດຍປ້າຈະເຂົ້າໄປຖອດໃຫ້ແລ້ວນະ. ປ້າພູດໄທລິມຖືມີດກວາດແກວ່ງໄປມາເພື່ອຂູດໄຊໂກ. ໃນເມື່ອເອເຫັນທ່າທີ່ບໍ່ດີ, ເອຈຶ່ງລີບວິ່ງໜີອອກມາຈາກບ້ານປ້າ, ໂດຍທີ່ປ້າກໍພະຍາຍາມຕະໂກນໄລ່ຫຼັງເອ, ບອກໃຫ້ໃຜຂ້າໄດ້ແຖວນັ້ນຊ່ວຍຈັບໄຊໂກເອົາໄວ້. ພໍໄດ້ຍິນແບບນັ້ນ, ໄຊໂກຈະໄດ້ວິ່ງໜີອອກມາຢ່າງບໍ່ຄິດຊີວິດ, ຈົນກະທັ່ງເອວິ່ງມາເຈີທາງຕັນ. ຫຼືໃນຈັງຫວະນັ້ນເອງທີ່ຫາງຕາຂອງເອເຫັນໄປເຈີກັບສົບໆໜຶ່ງທີ່ຖືກຄິວໃຈຢ່າງໜ້າໄສສະຫຍອງ, ຈົນເອຕ້ອງກຣີດຮ່ຳອອກມາສຽງດັງດ້ວຍຄວາມກົວ. ແຕ່ບໍ່ວ່າເອຈະຫັນມອງໄປທາງໃດ, ເອກໍບໍ່ເຈີກັບທາງອອກ, ເພາະເອຕ້ອງເດີນວົນລວງຢູ່ໃນລະແວກນັ້ນຈົນເຫຍື່ອ, ເພາະກະທັ່ງເອໄປເຈີກັບຊາຍຄົນໜຶ່ງທີ່ມີທົງຜົມຍາວສູ່ກັບຄືນ. ເສັ້ນທາງຂອງເຂົານັ້ນບໍ່ໜ້າໃສ່ໃຈ, ເພາະໃນຂະວັນດຽວກັນ ເຂົາກໍກຳລັງຈັດມອງໄປທີ່ລູກບົນຜະໜັງ. ແລະ ທວ່າໃກ້ໆກັນນັ້ນ ເອກໍເຈີກັບຄົນທີ່ມີທົງຜົມຄຳໆກັນອີກຫຼາຍຄົນ, ສິ່ງທີ່ພວກເຂົາທັງໝົດເນບໍ່ມອງຕາມຮູ້ຢູ່. ແລະ ທັນໃດນັ້ນເອງ ຊາຍເຫຼົ່ານັ້ນກໍໄດ້ຫັນມາມອງທີ່ເອ, ມັນຈຶ່ງທຳໃຫ້ເອໄດ້ຮູ້ວ່າ ທົງຜົມທີ່ຍາວຕັ້ງສູງທີ່ເອເຫັນນັ້ນ ມັນກໍຄືຫົວຂອງຕົວປະຫຼາດທີ່ມີດວງຕານັບສິບ ທີ່ພວກມັນໃຊ້ດວງຕາແຫຼງນັ້ນຈ້ອງມອງຜູ້ຄົນທ່ານດວງທີ່ມີຢູ່ທົ່ວເມືອງ. ເພາະໄຊກໍເຈີຄົງແບບນັ້ນ, ເອກໍແທບຊອກ ແລະ ກຣີດຮ່ຳອອກມາສຽງດັງຂຶ້ນອີກຄັ້ງ. ຄັ້ງ ວັນທີ່ເອນັ້ນຈະວິ່ງໜີລອບອອກມາ ໂດຍທີ່ຈອກກັບຊາຍປິດສະໜາທີ່ເປັນຄົນນຳທາງເອມາຍັງທີ່ນັ້ນ. ເຂົາໄດ້ບອກກັບເອວ່າກຳລັງເປັນຫວັງເອຢູ່ພໍດີ ແລະ ພໍໄຊໂກສຸດຈອກກັບເຂົ້າໄປຂໍຮ້ອງໃຫ້ເຂົາໄປຈາກທີ່ນັ້ນທີ. ຊາຍປິດສະໜາກໍຮັບປາກ ແລະ ບອກວ່າໃຫ້ເອເດີນຕາມເຂົາໄປ. ແຕ່ເມື່ອເຂົາພາເອເດີນມາເຖິງລິມແມ່ນ້ຳ ເອກໍໄດ້ສັງເກດເຫັນແຫວນຮູບຫົວໃຈທີ່ຊາຍປິດສະໜາໃສ່ຢູ່. ສິ່ງນັ້ນຄືກັບແຫວນທີ່ຄິຊິໂມໂຕນຳມາໃຫ້ເອໃນຝັນ, ແຕ່ມັນກໍໄດ້ຫາຍໄປ ກ່ອນທີ່ຄິຊິໂມໂຕຈະກາຍເປັນສົບ ແລະ ພໍຊາຍປິດສະໜາເຫັນວ່າຊາຍຄົນນັ້ນສົນໃຈແຫວນຮູບຫົວໃຈທີ່ເຂົາໃສ່ຢູ່, ເຂົາຈຶ່ງໄດ້ຍົກແຫວນນັ້ນໃຫ້ກັບເອເປັນຂອງຂວັນ ພໍມີສົມສະດວກໃຫ້ເອເອົາ ແລະ ສວມໃຫ້ເອ. ອີກທັງເຂົາຍັງບອກວ່າແຫວນນີ້ໃສ່ພໍດີກັບນິ້ວຂອງເອເລຍ ແລະ ຮູ້ສຶກເໝືອນວ່າເຂົາ ແລະ ເອນັ້ນເຄີຍຈອກກັນມາກ່ອນ. ແລະ ຊາຍປິດສະໜາກໍໄດ້ຖອດໜ້າກາກອອກ ແລະ ພົບວ່າຊາຍປິດສະໜາຄົນດັ່ງກ່າວກໍຄືແຈັກຈອມເຊືອດນັ້ນເອງ. ພໍໄຊໂກຮູ້ດັ່ງນັ້ນ, ເອຈຶ່ງໄດ້ບອກວ່າແກຊິນະທີ່ເປັນຄົນໃຫ້ຊິມິໂຕ, ສິ່ງທີ່ເຂົາກໍຍອມຮັບ ແລະ ຍັງບອກໃຫ້ເອນັ້ນຕ້ອງຂອບໃຈຄິຊິໂມໂຕ, ເພາະຖ້າຊິຊິໂມໂຕບໍ່ຢູ່ກັບເອໃນຄືນນັ້ນ ລະກໍປານນີ້ເອກໍຄົງຖືກເຂົາແທງໄປນານແລ້ວ. ຕ່າງພູດໄປ ແລະ ໄດ້ຊັກມີດອອກມາໃໝ່ທີ່ຈະເຂົ້າແທງເອ ໂດຍບອກວ່າຄາວນີ້ເຖິງຕາຂອງເອແລ້ວລະ. ແຕ່ທວ່າກ່ອນທີ່ມັນຈະລົງມືຄິວໃສ່ ຈູໆໆ ປ້າຂອງເອກໍໄດ້ເຂົ້າມາທາງດ້ານຫຼັງຂອງມັນ ແລະ ໄດ້ໃຊ້ມີດບລັອກແອັບເປິນນັ້ນທັງຕາຍ. ແຕ່ຖ້າແບບນັ້ນ ໄຊໂຄກໍຍັງຮູ້ສຶກກະຫຼົດຕົວສຽງປ້າຕົວເອງຈົນຕົວສັ່ນ ກະທັ່ງປ້າໄດ້ຖິ້ມມີດໃນມືລົງແມ່ນ້ຳ ແລະ ບອກໃຫ້ເອເດີນລ້ອມແມ່ນ້ຳໄປ ແລະ ກໍຈະໄປຈາກທີ່ນັ້ນໄດ້. ແຕ່ກ່ອນທີ່ໄຊໂຄຈະກັບອອກໄປ, ເອກໍໄດ້ຂໍຮ້ອງໃຫ້ເປີດອອກຈາກທີ່ນັ້ນ, ພໍມີປ້າກໍໄດ້ເດີນຫັນຫຼັງກັບ ແລະ ບໍ່ໄດ້ພູດອະລາກັບເອເລຍ. ຈາກນັ້ນເອຈຶ່ງເດີນລອດແມ່ນ້ຳອອກມາພຽງຄົນດຽວ ແລະ ບໍ່ຫວນກັບໄປທີ່ນັ້ນອີກຕອນປະລະສະດວກ.